ດຊ່ອຍເຮົາເດີ ໄປຕັດຊ່ອຍເດີ ທິດໜ້າຊິຖືນີ້ເດີ. ເອີຍ ລືມບອກໄດ໋. ມື້ໜຶ່ງນີ້ຈະໄດ້ ສົມມຸດວ່າຈະໄດ້ 150,000 ນີ້ ເຮົາຊິໃຫ້ເຈົ້າແຕ່ 50,000. ຂ້ອຍໃຫ້ເຈົ້າ 50,000. 100,000 ອັນນີ້ເຮົາຊິເກັບໄວ້ໃຫ້ເຈົ້າ ໂຮມໃຫ້ເຈົ້າ ບັດມື້ຈະແລ້ວແລ້ວເຮົາຊິເອົາໃຫ້ເຈົ້າ. ແມ່ນ ບັດຕົວນັ້ນ ເດີ ຂ້ອຍຊິຈົດເປັນບັນຊີເຈົ້າໄວ້. ລາຍລະອຽດ ເພາະວ່າຄັນເຮົາໃຫ້ເຈົ້າເບິດ ເຈົ້າໃຊ້ເບິດເຖີດເອີຍ ເຈົ້າບໍ່ຈັກເກັບ. ແມ່ນ ໂອ້ຍ ຂ້ອຍ ສົມມຸດເຈົ້າໄດ້ 150,000 ເກັບໄວ້ 100,000 ເນາະ. ຫາເງິນນະ ເຮົາຕ້ອງຮູ້ຈັກເກັບ. ສົມມຸດເຮົາໄດ້ 100,000 ນີ້ ເຮົາຕ້ອງແບ່ງໄວ້ເຄິ່ງໜຶ່ງ ແມ່ນ ຫຼືວ່າ 20,000 ແບບນີ້ເດີເຖີດ ແບບແຫ່ໄວ້ເວລາເຮົາບໍ່ໄດ້ເຮັດງານເດ້ ແບບນີ້. ຄືແຕ່ກີ້ເນາະເຮີ້ຍ. ຄັນເຮົາກິນເບິດມັນກໍເບິດແລ້ວ. ແຕ່ກີ້ນີ້ ຄືວ່ານ້ອຍສາວແຫຼນີ້ ແຕ່ກີ້ຂ້ອຍມີເງິນ 1,000 ບາດ ພີ່ນ້ອງເອີຍ ຈຸດເລີ່ມຕົ້ນເນາະເຮີ້ຍເນາະ. ເຮົາແຕ່ກີ້ນະ ມີເງິນ 1,000 ບາດ ຂ້ອຍເກັບ ຂ້ອຍ ໄປຊື້ໃນໝາກແຕງ. ແມ່ນ ມີເງິນ 1,000 ບາດ ອັນບ່າວນ້ອຍໄປຊື້ໃນໝາກແຕງຢູ່ທາດພະນົມມາປູກ ມາປູກໝາກແຕງ ແລ້ວກະ ແລ້ວກະໄດ້ປະມານ 4 ລ້ານ. ໄດ້ 4 ລ້ານ 4-5 ລ້ານ ມາຂາຍ ບ່າວນ້ອຍເລາະຂາຍເບິດໃນເຊໂນນະ ພີ່ນ້ອງເອີຍ. ບ່າວນ້ອຍໃສ່ສະເຫຼັ້ງໄປເລາະ ໄດ້ 4 ລ້ານ. ສາວແຫຼກະເກັບໝາກແຕງຖ້າ 4 ລ້ານ ແລ້ວກະເກັບໄວ້ຊື້ຢູ່ຊື້ກິນ ແລ້ວກະ ແມ່ນ ເອົາໄປຊື້ມາປູກອີກ. ເອົາມາຊື້ມາປູກອີກ ເງິນຕົວໜ້າໝູນ ສ່ຳເຮົາເຮັດໄດ້ ພີ່ນ້ອງເອີຍ ໝູນໄປໝູນມາແຫຼະ. ບັດນີ້ແຫຼະ ເລີ່ມວ່າໄດ້ຫຼາຍແລ້ວ ເຮົາກະ ອັນນັ້ນເຮົາກະໄປຊື້ອັນໃນມະເຂືອເນາະ. ໃນມະເຂືອບາດນີ້ ສອງປ໋ອງ ບາດນີ້ມາ ສອງປ໋ອງມາປູກ ມາຂາຍແລ້ວໄດ້ 28 ລ້ານ. ໄດ້ 28 ລ້ານ ບ່າວນ້ອຍປູກມະເຂືອປະມານຮອດບໍ່ໄລ່ໜຶ່ງ ປະມານໄລ່ປາຍ ແລ້ວກະ 13,000 ວິວ. ຂອບໃຈ FC ຂອງອັນສະບາຍຫຼາຍໆເດີ ທີ່ເຂົ້າມາຮັບຊົມ ລາຍໄດ້ຈາກຕົງນັ້ນກະ ສາວແຫຼກັບບ່າວນ້ອຍກະຊິມອບໃຫ້ນ້ອງ ພີ່ນ້ອງເອີຍ. ແລ້ວນ້ອງອອກມາເນາະ ຕອນນ້ອງອອກມາ ສາວແຫຼກະຊິເປັນ ແຕ່ວ່າເປັນຄົນມອບໃຫ້ນ້ອງເອງ ລາຍໄດ້ຈຸດນີ້ ມັນຊິໜ້ອຍຊິຫຼາຍກະຢ່າ ເປັນຫຍັງຫັ້ນນະ. ເພາະມັນສະບາຍ ລາວຢາກອັນນັ້ນເນາະ. ມ່ວນ ຕອນນັ້ນນະເທີ ເທີ ຕອນທີ່ເພິ່ນ ໂອ້ຍ ມາຫານ້ຳຕາກ້ຳໜ້ວຍນີ້ ຕອນທີ່ເພິ່ນຈູດອັນກົກໄຜ່ຫັ້ນນະເທີ ຟັງເພງແລ້ວໄຫ້ເລີຍ ພີ່ນ້ອງເອີຍ ບໍ່ເທີ. ມັນຊຶ້ງເນາະ ຊຶ້ງເລີຍເນາະ. ມັນຖືກກະເນາະ ມັນຖືກເນາະ. ອາຈານກຸໄລກໍໃຫ້ບ່າວນ້ອຍມາຫານີ້ ໃຫ້ມາສຳພາດບ່າວເທີດແດ່ນະ ເພິ່ນກໍຄິດຮອດເຈົ້າ ມາເປີດເພງໃຫ້ບ່າວເທີດຟັງແດ່ນະ. ມາຫາໃຫ້ບ່າວເທີດໄຫ້. ບ່າວນ້ອຍກໍຍັງໄຫ້ຢູ່ ພີ່ນ້ອງເອີຍ ຕອນນັ້ນອອກໃຫ້ສາວແຫຼມາເຮັດ MV ທຳອິດ. ດຽວນີ້ລືມແລ້ວ ດຽວນີ້ບ່າວນ້ອຍລືມແລ້ວ ດຽວນີ້ ແບບສາວໄວລາວກໍເປັນຄົນໃໝ່ເນາະ. ເບິ່ງລາວເຕັ້ນ ຈັກຈັກຍະຍະ. ເພິ່ນວ່າເທີ ນັ້ນແຫຼະ ເຮົາຂໍນຳເດີແຫຼະເດີ 3 ເດືອນ. 3 ເດືອນເພິ່ນວ່າ ເຮົາຂໍນຳຫຼາຍໆເດີແຫຼະເດີ ເພິ່ນວ່າ 3 ເດືອນ. ໂອ້ຍ ບ່າວເທີດໄຫ້ນະ ພີ່ນ້ອງເອີຍ ຟັງເພງຍາມໃດເລີຍ. ບ່າວນ້ອຍກໍມາຫາບ່າວເທີດ ພີ່ນ້ອງເອີຍ ໄປຢ້ຽມສາວໃບກໍໄດ້ບໍ່ພໍ້ ມາຫາເພິ່ນຢູ່ແປງອ້ອຍ. ພີ່ນ້ອງສະບາຍດີເດີ ສະບາຍດີ. ຖາມຄືຊິບໍ່ໄດ້. ອ້ອຍນີ້ຄືງາມເດີເທີດ. ສະບາຍດີບ່າວເທີດ. ສະບາຍດີ. ເຮັດຫຍັງດຽວນີ້ເຈົ້ານະ ດຽວນີ້ຫາ? ບໍ່ໄດ້ ບ່າວເທີດຈັກຈ່ອຍລົງໄດ໋ ພີ່ນ້ອງເອີຍ ຕອນນັ້ນບ່າວເທີດຕຸ້ຍເດ້ຕອນນັ້ນຫາ. ຄິດຮອດສາວໃບບໍ່? ຈ່ອຍບໍ່? ໃນໃສອັນ ຫາວ່າເຈົ້າຈ່ອຍເດ້. ຊື້ມາມ່າມາໃຫ້ເພິ່ນ ເງິນ ເງິນແມ່ລິນ ເພິ່ນຊື້ລູກຕິ່ງແຫຼະ ເພິ່ນຊື້ລູກຕິ່ງອັນນຳບ່າວນ້ອຍ ແລ້ວເງິນເຫຼືອ ພີ່ນ້ອງເອີຍ ສາວແຫຼກໍເລີຍຊື້ມາມ່າໄປໃຫ້ນາງໃບສອງແກັດ ແລະເຂົາເຈົ້າປິດກ່ອນ ແລ້ວກໍເລີຍເອົາມາແບ່ງໃຫ້ບ່າວເທີດແກັດໜຶ່ງເດີ. ເອົາ ອັນນົມນ້ຳນີ້ເດ້. ອັນນີ້ກໍໄດ້ ແລ້ວກໍປີ້ງໄກ່ ເຂົ້ານີ້ ເອົາ ກິນເຂົ້າແລ້ວມື້ນີ້ ກິນແລ້ວບໍ່? ເຂົ້າເພັນນະ ກິນແລ້ວ. ເຂົ້າແລງຍັງບໍ່ໄດ້ກິນ. ເອົາ ກິນເບິ່ງດູ ເບິ່ງເດີ ປີ້ງໄກ່ມັນໃຫຍ່ເນາະ. ຫອມເດ້ ຫິວຫວດ ຄັນບໍ່ພໍ້ເຈົ້າ ຄັນບໍ່ພໍ້ເຈົ້າ ຂ້ອຍຊິເມືອກິນວ່າ. ຂີ່ລົດມາກໍມາຫອມຫຸຍໆແທ້ວ່າ. ກິນບໍ່ໄດ້ຊະບໍ່? ກິນແລ້ວແຫຼະ. ບໍ່ໄດ້ ໂອ້ ພີ່ນ້ອງ ປ້າ ກິນຂ້ອຍກໍຊິຊື້ແທນເຈົ້າແຫຼະ. ຄັກປານຫຍັງ ປີ້ງລະແສນເດ້ນີ້. ມີແຈ່ວນຳເດີ ຢູ່ໃນນີ້ເດີ. ໄກ່ຕົວໃຫຍ່ອີ່ຫຼີເນາະ. ຊິກິນເລີຍບໍ່? ກິນດູ ກິນເລີຍ. ເອົາ ກິນພ້ອມເວົ້າພ້ອມໂລດແລ້ວ. ຂອບໃຈແມ່ລິນ ເງິນທີ່ເຫຼືອ. ອັນນີ້ບໍ່? ແມ່ນ. ເງິນແມ່ລິນແຫຼະນີ້ ເພາະວ່າເພິ່ນຊື້ລູກຕິ່ງແລ້ວເງິນເພິ່ນເຫຼືອເດ້ ແລ້ວເພິ່ນກໍເລີຍວ່າ ເງິນສ່ວນທີ່ເຫຼືອຫະ ໃຫ້ຊື້ໃຫ້ອັນນານາງໃບຫັ້ນນະ ໃຫ້ເຈົ້າບັດນີ້ຫັ້ນນະ. ໂດຍ. ເປັນກຳລັງໃຈອັນໃຫ້ເຈົ້າ ແບບໃຫ້ເຈົ້າລໍຖ້ານາງໃບເດ້ ເດີ. ອ້າວ ຂອບໃຈເດີແມ່ເດີ. ນົບມືດີໆ ນົບມືດີໆ. ຂອບໃຈເດີ ຂອບໃຈເດີ. ອວຍພອນເພິ່ນແດ່ ໃຫ້ ໂອ້ຍ ການງານ ໃຫ້ແມ່ມີສຸຂະພາບແຂງແຮງ ໃຫ້ແມ່ມີສຸຂະພາບແຂງແຮງ. ເຮົາວ່າບໍ່ເປັນໃດ ປາສະຈາກໂລກໄພໄຂ້ເຈັບ ໃຫ້ແມ່ລ່ຳໃຫ້ລວຍເດີ ການງານກໍໄດ້ ທັງພໍ່ທັງແມ່ລິນ. ເອົ້າ ກິນໄກ່ເຈົ້າໄດ້ບັດນີ້. ໂດຍ. ຂ້ອຍຄິດວ່າຄັນບໍ່ພໍ້ເຈົ້ານີ້ ລາບປາກຂ້ອຍແລ້ວ. ໂດຍ. ເອົ້າ ກິນນຳກັນນີ້ແຫຼະ. ບໍ່ ກິນໄດ້ໄໝ? ເພິ່ນກໍຍັງອັນ ຊິສັກນ້ຳຊຸມເຮົາໄດ້ໃສ່ເຮືອນເຈົ້າຫັ້ນເທື່ອໃດ? ເຈົ້າຊິໃສ່ຢູ່ບໍ່ ຫຼືວ່າເຈົ້າຊິໃສ່ໄມ້ທຳມະດາ? ແລ້ວແຕ່ລາວແຫຼະຫັ້ນນະ ລາວໃຫ້ເຮັດຈັ່ງໃດເອົານະ ເຮົານະ. ບໍ່ໄດ້ກໍເອົາເນາະ. ເພິ່ນຊິໃສ່ລູກຕິ່ງງາມໆໃດ. ພໍໄດ້ຢູ່. ເຮີ້ຍ ພໍແຫຼະ. ໄປບໍ່ ໄປເອົານ້ຳຂຽວມາໃຫ້ບ່າວເທີດກ່ອນ ເຮົາກິນໜ້ອຍໜຶ່ງ. ເຈົ້າເຮັດຫຍັງຢູ່ອັນຄູ່ມື້ນີ້ ບ່າວເທີດ ຢູ່ວີນີ້? ມານີ້ວ່າຊິມາຖາມເບິ່ງເງິນມັນນັ້ນແຫຼະ ຮອດແລ້ວ. ອ້າວ ຍັງບໍ່ໄດ້ບໍ່ເງິນມັນ? ລາວວ່າແລ້ວຈັ່ງເອົາ ວ່າແລ້ວ ລາວແລ້ວແລ້ວ. ມາເພິ່ນລາວໃຫ້ໃຊ້ຕິດ ໃຊ້ຕໍ່ ໃຊ້ຕັດໄມ້ຕັດຕອກນັ້ນແຫຼະ. ເຈົ້າບໍ່ໄດ້ເມືອເຮືອນຈັກມື້ລະ? ສອງມື້ສາມມື້ ວານນີ້ເມືອ ແລງວານ. ວານນີ້ເມືອນອນຢູ່ພຸ້ນ ບໍ່ໄດ້ນອນ ມາຈອບຊື່ໆນີ້ບໍ່? ເອີ ມາຈູໄຟເຕົານີ້. ໂອ້ ເຂົ້າກ້ອງນຳໄດ້ບັດ. ມີຫຍັງ ເຕົາກະບໍ່ໄດ້. ນັ້ນແຫຼະ ເຈົ້ານັ່ງຢູ່ນີ້ເຈົ້າ. ອັນນີ້ກໍເປັນຕານອນເດີ. ເຈົ້ານອນນີ້ນີ້ບໍ່ຄືນນີ້? ບໍ່ແລ້ວ ສ່ຳຊິກິນແລ້ວເຈົ້ານີ້ ມາມ່າ 30 ຫໍ່ບໍ່ໄດ້ນີ້. ໃຊ້ເງິນເກັບໃຫ້ໄດ້ຈັກພັນ. ໄມ່ໃຊ້ເງິນ ຈະມີຈັກພັນດຽວນີ້ເງິນ? ມັນບໍ່ໄດ້ເງິນເລີຍ. ບໍ່ໄດ້. ມາຖາມເບິ່ງ ເຂົາເຈົ້າບໍ່ໃຫ້ເຂົາເຈົ້າ. ເງິນຄ່າຫຍັງແຫຼະນະ? ເຂົາເຈົ້າບໍ່ໃຫ້ເງິນ ນັ້ນແຫຼະ ມັນເງິນຂາຍມັນແຫຼະ. ຮະ? ຄືວ່າເຂົາເຈົ້າຈ້າງ ອັນຈ້າງເຈົ້າມື້ລະແສນບໍ່ແມ່ນບໍ່? ອັນນັ້ນແຫຼະ ລາວວ່າແລ້ວພຸ້ນລາວ. ເອີ ແລ້ວຈະຊິໃຫ້ມື້ລະແສນນະ. ເອົາບາດດຽວວ່າ ປານນັ້ນມັນບໍ່ແລ້ວ ເຮົາມາແລ້ວ ເຮົາກັບໄປຖາມອີກ ມັນແລ້ວແລ້ວ. ແລະ ອັນ ແລະເພິ່ນວ່າແນວໃດບັດນີ້? ລາວແຮງໄປໃຊ້ຕິດໄປຕໍ່ ເຮົາກໍບໍ່ກ້າຖາມຫຼາຍເທື່ອເນາະເຮົາ. ໜ້າທີ່ຂວັດແລ້ວກໍໃຫ້ເລີຍມື້ລະແສນນະເນາະ. ປົກກະຕິນີ້ເຂົາຂວັດແລ້ວເຂົາໃຫ້ເລີຍ ບໍ່ກ່ຽວກັນດອກ. ອັນນີ້ເປັນໃຜເດ? ນີ້ຮະ ອັນລາວກໍມາເຝົ້າໃຫ້ລຸງດຳນີ້ແຫຼະຫວາ. ມາແລ້ວງາມ ນັ້ນນະ ເອະ ເອະ. ງາມອີ່ຫຼີພີ່ນ້ອງເອີຍ ໄມ້ບ່າວເທີດປູກກໍໄດ້. ງາມອີ່ຫຼີເນາະເທີດ. ປ້າ ຂອງເຮົາບໍ່ໄດ້ເປັນແບບນີ້ເດ້ເທີດເອີຍ. ເປັນຫຍັງ? ອຸ້ມມາດູເທີດໝາ. ມັນຊຸ່ມໃນນີ້ ເອະ ຕົກຄັກອີ່ຫຼີເນາະ. ເຊັດ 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 ກ້ອງຂ້ອຍ. ໄປ ອຸ້ມມາ. ປ້າ ອ້ວນອີ່ຫຼີນະ. ອຸ້ມມາດູເທີດ. ເປັນລຸ້ນຂະໜາດເລີຍ. ອຸ້ມມາດູເຮີ້ຍ ອຸ້ມມາດູເຮີ້ຍ ອຸ້ມຂຶ້ນມາພີ້ເຮີ້ຍ. ນີ້ໆໆໆ ງາມອີ່ຫຼີໝານີ້ ດາດຳປອດ. ເສຍແມ່ມັນນະ. ກູລິກິວ. ມື້ແລງນີ້ຊິເມືອນອນບ້ານບໍ່? ນອນເຮືອນບໍ່? ເຮີ້ຍ ມື້ເຊົ້າກໍໄດ້ເມືອ ໂຮງຖຽງ. ບໍ່ໄດ້ເມືອເລີຍເນາະ ເຮັດວຽກຢູ່ພີ້ເນາະ. ຢູ່ພີ້ກໍມັນກໍມີແນວເຮັດນະ. ແຕ່ບໍ່ຄືບ້ານເຮົາເນາະເທີດ ຢູ່ພູ ບໍ່ຄືບ້ານ ງານເຮັດຫຼາຍຢູ່ບ້ານເຮົາເນາະ. ຢູ່ບ້ານເຮົາຍັງມີແນວເຮັດຫຼາຍ. ຄັນແນວ ຄັນແນວວ່າເຮັດຫອກເຮັດຖ່ານກໍຂາຍດີຢູ່ພຸ້ນເນາະ. ບ້ານທາງນີ້ມັນຊິໂຊນອອກມາທາງແຄມຂອງເນາະ ເຂດທາງນີ້ ມັນຊິຊອກຫຼີກ ບ້ານ ບໍ່ຄືບ້ານເຮົາ ບ້ານເຮົາມັນເສດຖະກິດເດ້ ບ້ານເຮົາຊິເປັນຖ່ານກໍ ເຈົ້າກໍມ່ວນຢູ່ບໍ່ເທີດ ຢູ່ພີ້ຢູ່ບ້ານນາເທິງພີ້? ບໍ່ມ່ວນບໍ່? ໃນໃຈເຈົ້າ ເຈົ້າ ບ້ານເຮົາກັບຢູ່ພີ້ຢູ່ໃສມ່ວນ? ຫຶ? ອັນບ້ານເຮົາກັບຢູ່ບ້ານນາເທິງຢູ່ໃສມ່ວນ? ໂອ້ຍ ບ້ານເຮົາແຫຼະເນາະ. ເອີ ມັນບໍ່ອຶດແນວເຮັດແນວຫາແຫຼະ. ຢູ່ພຸ້ນກໍເຖິງວ່າພໍ່ແມ່ເພິ່ນຊິຮ້າຍກໍເຮັດໄດ້ ແບບມີແຕ່ເອື້ອຍນ້ອງເນາະ. ການຫາຢາກຫາກິນກັນ ເວົ້າງ່າຍ ຄືບ້ານເຮົານີ້ຕັດອ້ອຍຊ່ວງນີ້ເນາະ. ຄືຂາຍກໍສຳບາຍເນາະເທີດ ອັນນັ້ນນີ້ກໍເນາະ. ງ່າຍ ຢູ່ບ້ານເຮົາຂາຍງ່າຍ ອີ່ຫຍັງກໍລາຄາມັນກໍຊິແພງກວ່າເຂດນີ້ເດ້. ເປັນຈັ່ງໃດ ຄືຖ່ານເນາະ. ຄິດຮອດສາວໃບບໍ່? ຄິດຮອດບໍ່ສາວໃບ? ຢາກໄປຢູ່ຫັ້ນແຫຼະເນາະ. ນີ້ ນີ້ດື້ແທ້ນີ້. ເຮົາໂທມາຊວນເຈົ້າແລ້ວເຊົ້ານີ້ເນາະ ເຈົ້າວ່າມື້ໃໝ່ວ່າ. ມື້ໃໝ່ໄປບັດນີ້ ມື້ໃດບັດນີ້ຫາ? ເອີ ແລ້ວຊິໂທຫາເຈົ້າ. ຊິໂທຫາເຈົ້າ. ເອີ ຢ່າ ປ່ອຍມັນລົງໄປ. ຕົວຂີ້ດື້ ຕົວນີ້ ແພງ ອັນນີ້ງາມ ອັນນີ້ເນາະ. ອົດເອົາເດີ. ເອົາ ຈັກເດືອນກໍຢ່າເວົ້ານະ. 6 ເດືອນ. ປ້າ ຮ້ອນໆ ກິນໂລດເດີ ຄັນເຈົ້າຢາກເດີ. ອົດເອົາ ອັນ ນີ້ພີ່ນ້ອງເອີຍ ນີ້ 6 ເດືອນລາວອອກມາ ລາວກໍເຊົາ ກະນັ້ນນາງໃບກໍເປັນຜົນດີຕໍ່ເຈົ້າກັບຄອບຄົວເຈົ້າຫັ້ນແຫຼະເດີ. ອອກມາແລ້ວບໍ່ຕ້ອງສັກຢາຄຸມກະ ດີແລ້ວ. ເອົາລູກເລີຍເນາະ. ບໍ່ສັກແລ້ວ ຢາຄຸມເອົາລູກເລີຍແລ້ວ. ເອີ ໃຫ້ລາວເຊົາຄັກກ່ອນ ນາງໃບກະອອກມາແລ້ວກະຍັງວ່າ ອັນເຈົ້າກະຫ່າງໆອອກ ແລ້ວເຜື່ອລາວອອກມາເຈົ້າກະເຊົາແລ້ວເຈົ້າກະ ຫຼືວ່າເຈົ້າຊິເອົາຢາກິນບໍ່? ຫຶ? ຫຼືວ່າຊິເອົາຢາມາກິນບໍ່? ຄ່ອຍອອກ ຍັບອອກ. ເຈົ້າເດ້ ຢາ. ໂອ້ ເວົ້າແນວນີ້ ເວົ້າແນວໃດເນາະ ແນວນີ້ຫະ. ອ້າວ ພັດແຮງເສຍນັ້ນແຫຼະ. ຂໍໂທດ ຂໍໂທດນະ ໄດ້ລູກໄດ້ເຕົ້າແລ້ວກໍເຊົາແລ້ວ ປ່ຽນໃໝ່ແລ້ວເນາະ. ບໍ່ໄດ້ຝັນເຫັນບໍ່? ຝັນເຫັນເມຍກະບໍ່ໄດ້ຝັນ. ໂອ້ຍເນາະ. ນັ້ນລະ ຝັນເຫັນລາວສະບາຍ. ເອີ ຝັນເຫັນເມຍ. ແລ້ວມັນບໍ່ໄດ້ຢາກອອກມາ ເຈົ້າຄືຈົມຢາກມາຢູ່. ຮະ? ມັນຢາກມາແລ້ວ. ເອີ ຢາກມາຫາກ ຫາກະຢ່າ ເອົາໃຫ້ລາວອົດກ່ອນເນາະ ຍັງອີກບໍ່ໄດ້ເຫິງເນາະ. ເຈົ້າຄືບໍ່ໄດ້ນະ ບໍ່ລຸງ? ຮະ? ລຸງໄປຢູ່ບໍ່? 6 ເດືອນ. ລຸງໄປ ໄປຢູ່ ລຸງກະ ເພິ່ນກະໄປສົ່ງເຂົ້າສົ່ງນ້ຳ ລະວ່າສົ່ງເງິນສົ່ງຄຳ. ເຈົ້າ ອັນຢູ່ໃນບ້ານເພິ່ນບໍ່ໄດ້ບອກບໍ່ ເພິ່ນໄປບໍ່? ບໍ່ໄດ້ລົມກັບ ເພິ່ນບໍ່? ບໍ່ໄດ້ເວົ້າກັນ. ເພາະວ່າບໍ່ໄດ້ຄ່ອຍພໍ້ກັນເດ້ ລຸງເພິ່ນກະດີຫັ້ນແຫຼະ. ເພິ່ນກະໄປສົ່ງເຂົ້າສົ່ງນ້ຳເດ້ ເພິ່ນກະໄປຕະຫຼອດລຸງຫະ ໄປຢ້ຽມຕະຫຼອດດອກ. ເຈົ້າກໍບໍ່ຮູ້ເນາະ ເພິ່ນໄປ. ເຈົ້າກໍບໍ່ຮ້າຍເພິ່ນແຫຼະ ເຊົາຮ້າຍເພິ່ນເດີ ບໍ່ຮ້າຍກໍຢ່າເດີ. ບໍ່ໄດ້ຮ້າຍແລ້ວນະ. ເອີ ແນວໃດເພິ່ນກະເປັນປ້າເປັນລຸງເຮົາ. ຕອນນ່ະທີ່ເພິ່ນຮ້າຍເຈົ້າ ຕອນນາງໃບເປັນໃໝ່ໆເດ້ເທີດ ລາວກະໂຊເນາະ ອັນນ່າ ປະວອນຕອນນັ້ນເນາະ ລາວບໍ່ສະບາຍເດ້ຕອນນັ້ນເນາະ. ລາວບໍ່ສະບາຍ ຕອນນັ້ນແຮງ ລາວນອນຕິດຕຽງເດ້. ແມ່ນແລ້ວ ຄັນຄົນເຮົາ ເຮົາຄືກັນນະເທີ ຄະແນນເຮົາບໍ່ສະບາຍນີ້ ມີອັນນັ້ນ ເຮົາກໍແບບວ່າໃຈບໍ່ດີນະເທີເນາະ. ໂຕກໍເປັນແລ້ວເທີ. ເອີ ຫງຸດຫງິດເນາະເທີເນາະ ບາດນີ້ ບໍ່ວ່າໃຜ. ເອີ ອັນນັ້ນແຫຼະ ປະວອນເພິ່ນກໍຫງຸດຫງິດແບບນັ້ນຄືກັນນັ້ນແຫຼະ ນັ້ນແຫຼະ ເພິ່ນຈະໃຫ້ລູກໃຫ້ຫຼານ ແຕ່ວ່າເພິ່ນບໍ່ຖິ້ມດອກ ລູກຫຼານເພິ່ນກໍຮັກກໍແພງ ເພິ່ນບໍ່ປະດອກ ຫຼານເພິ່ນກໍແພງ ຄືເຈົ້ານີ້ເພິ່ນກໍເວົ້າ ອັນ ຮ້າຍກໍຢ່າມັນ ຮ້າຍກໍຢ່າມັນ ບໍ່ຮູ້ຈັກແລ້ວກໍຢ່າມັນ ເພິ່ນກໍວ່າໄດ້. ລາວກໍແພງເຈົ້າໄດ໋. ເຈົ້າເວົ້າແນວນັ້ນແນວນີ້ ຕອນນັ້ນບ່າວນ້ອຍໄປຂຶ້ນເຮືອນຫັ້ນເດ້ເນາະ. ຕອນໄປຂຶ້ນເຮືອນລາວກໍແພງເຈົ້າ ປະວອນກໍໄດ້. ເທີເຈົ້າໜຶ້ງຢູ່ບໍ່ເຂົ້າຫະ? ເຂົ້າກໍໜຶ້ງກິນເທື່ອໜຶ່ງກໍແລ້ວ. ຫຼືວ່າເຈົ້າມາກິນໄປຢູ່ພີ້ບໍ່? ເຂົ້າກໍກັບເມືອພຸ້ນແຫຼະ. ໂອ້ຍເນາະ ບໍ່ ອັນນັ້ນດອກ ເຮົາບໍ່ໄດ້ມາຫຼາຍເນາະ ມັນກໍ ຢູ່ຜູ້ດຽວກິນເຂົ້າບໍ່ແຊບບໍ່? ຫຼືວ່າແນວໃດ? ບໍ່ແລ້ວ ກິນແຕ່ເທື່ອດຽວເທົ່ານັ້ນກໍແລ້ວ. ກິນເທື່ອດຽວ. ເອີ ນັ້ນໆໆ ກັບຂ້າວ ກັບເມືອພຸ້ນແລ້ວ ບັດນີ້ຈັ່ງໄດ້ກິນ. ເອີ ມັນກໍເປັນເຂົ້າເຢັນຖິ້ມເກືອໄກ່. ເກີດຄິດຮອດກໍຄິດຮອດແຫຼະ ເມຍເຄີຍຮັກເຄີຍຢູ່ນຳກັນເນາະ. ອົດເອົາແຫຼະ ບໍ່ເທີດເອີຍ. ເພິ່ນວ່າເທີດ ເທີດ ເຮົາໄປຢ້ຽມເພິ່ນຮອບກ່ອນ ເພິ່ນວ່າເທີດ ອັນ ໄອ້ເທີດກະຄະແນນເຮົາອອກໄປນີ້ ເຮົາຊິໃຫ້ໄອ້ເທີດເຂົ້າມາປ່ຽນກັນ. ເຈົ້າກໍຊິເຂົ້າຊະບໍ່ເທີດ? ໂອ້ເນາະ ເພິ່ນຊິເຂົ້າ. ເພິ່ນວ່າຊິໃຫ້ໄອ້ເທີດເຂົ້າມາ ເພິ່ນວ່າ ເຮົາຊິບອກລາວວ່າເຮົາເຂົ້າມາເຮົາຍັງດີ ເພິ່ນວ່າ ເພິ່ນວ່າແນວນີ້ເດ້ເທີດ. ເພິ່ນເວົ້າຫະ. ລາວດີບໍ່ເທີດກໍຊິເຂົ້າກັນແຫຼະ ບໍ່ເທີດກໍໄດ້ ເຂົ້າ ຄັນມັນດີອີ່ຫຼີ. ຄັນອອກໄປຢູ່ໃນນອກ ໃຄຢູ່ເນາະເທີດ. ຄັນອັນນັ້ນຄະແນນເຂົ້າໄປແລ້ວ ແບບເຂົາເຈົ້າໃຫ້ເຮັດວຽກນະຫັ້ນເນາະ. ເອີ ແບບບໍ່ໄດ້ຂັງ ບໍ່ໄດ້ຫຍັງເນາະ. ຢູ່ລ້າເນາະ. ເອີ ເຈົ້າຊິຢູ່ເນາະ. ຢູ່ລ້າມັນກໍຢູ່ບໍ່ໄດ້ແລ້ວ ຄົນເຮົາເນາະ ຢູ່ຊື່ໆນີ້ກໍຊ່ຳວ່າແບບວ່າກົດດັນກັນຈັ່ງອັນນັ້ນ ແບບໄປອີກແບບໜຶ່ງ. ແບບຢູ່ແບບ ບໍ່ ແບບຢູ່ທາງນອກຫັ້ນໄດ໋ເທີດ. ເອົາ ຊິຖາມຄະແນນວ່າ ເຈົ້າກໍໄປຢູ່ ພໍດີອອກມາພ້ອມນາງໃບ ໄປບໍ່? ບໍ່ໄປ ລອງເບິ່ງ ຈັກ 3 ເດືອນນີ້ ຢາກໄປ ເດືອນ 1 ຊະເນາະ. ມັນເປັນແນວໃດຊິບໍ່ຈັກໄປບໍ? ຮະ? ເຮົາເປັນແນວໃດ? ເຮົາຊ່ວງຊິມ່ວນ ແມ່ນໆໆ ກ້ອງເພິ່ນລົ້ມແດ່ ມາ ງາມບໍ່ນີ້ ມາ ໃຫ້ເຮົາຊະ. ແມ່ເພິ່ນສອງບໍ່ໄດ້ຫາມາ. ແມ່ນ ມາແຕ່ບ້ານໆ ອັນນີ້ໃດ ງາມເລີຍມາ ຫາແຕ່ໝາມາລ້ຽງເນາະ. ຕຸລຳເອົາມານະ ຕົວໜຶ່ງຢູ່ເຮືອນນະ ຕຸລຳບໍ່ເອົາມານະ. ງາມມາເລີຍນີ້. ເອົາ ລາວຈົມນີ້ ລາວກໍໄດ້ມາມັນແຫຼະ. ຕາແພງເນາະ ລາວແພງໝາໄດ້. ເຈົ້າຕັດໄມ້ອັນພື້ນລົງເຕົາບໍ່ນະ ສຽງດັງແກ່ນໆຢູ່ ໃນຫັ້ນນະ. ແມ່ນ ເຂົາໃຫ້ຂອນປາຍໄມ້ປາຍມືນັ້ນ ເຂົາບັກ ເອົາ ເຂົາ ແບບຮ້ອນບໍ່? ມີໄມ້ຈິກພ້ອມບໍ່? ແມ່ນ ກໍມີ. ເອົາ ໄປ ໄປ ລົງມາເລັວ ມາ ມາ ໜ້າໃຫຍ່ເນາະ ໄມ້ຈິກເນາະ. ໝາກໂມສຸກແລ້ວບໍ່? ຫາເຫັນເປັນຢູ່ໄດ໋ຫາ. ໂອ້ ສຸກແລ້ວບໍ່ໝາກໂມນັ້ນ? ຮະ? ໝາກໂມນະສຸກແລ້ວບໍ່? ເຈົ້າຂອງຄົນມາປິດມື້ນີ້ ຫັ້ນ ເຫັນເຮົາກາຍມາ ເຮົາປິດກິນໂລດໄດ໋ ເຮົາບໍ່ໄດ້ເວົ້າໄດ໋ວ່າ ຢ່າເວົ້າວ່າເຮົາລັກເດ້ ເຮົາກາຍແລ້ວເຮົາກິນໂລດໄດ໋ ແນວກິນນະ. ຄັນລາວໄປໜີບໝາກໂມນີ້ບໍ່ເວົ້າເດ້. ເອົ້າ ໝາກໂມສອງປ່ອງຫັ້ນລະປູກ ຫຼາຍບໍ່ເຖາະ? ກໍເຮົາບອກລາວເດ້ ເຮົາອັນປູກໂລດ ດິນລາວນີ້ງາມ. ບັດຫົວໜ້າ ຫົວໜ້າແປງເຂົາບໍ່ຢາກໃຫ້ປູກ ບອກລາວບໍ່ໃຫ້ປູກ. ເຂົາເຈົ້າບໍ່ຢາກໃຫ້ປູກ. ໂອ້ຍ ວ່າເຈົ້າຢ່າໄປຟັງຄວາມເຂົາ ຫັ້ນວ່າ. ມັນໃນສວນເຈົ້າ ປູກແລ້ວແຫຼະເນາະ. ນີ້ເຈົ້າເປັນເນາະ. ລາວເຮັດໝູສອງປ່ອງ ແຕງພ້ອມນີ້. ໃສ່ເທື່ອລະປູກທາງໃດ? ໂອ້ ເທິງພຸ້ນ ນີ້ແນ່. ເທິງຄືກອງລຸກຫຼົ່ນເນາະ. ແລ້ວມາປິດເທື່ອໜຶ່ງ ໂອ້ຍ ສຸກແລ້ວຊັ້ນເນາະ. ຈວດແລ້ວຕິ. ມືມັນຕາຍກໍສຸກແລ້ວເຖາະເອີຍ. ນຳເບິ່ງມືມັນ ມືຕົວໝຸ່ນໆນັ້ນ. ອັນນີ້ເປັນໃຜເຖາະ? ຫຶ? ອັນນີ້ເປັນນ້ອງລາວບໍ? ຊິແມ່ນ ເພາະວ່າລາວມາເຜົາອ້ອຍ ເຂົາຈ້າງເດືອນໜຶ່ງເທົ່າໃດເນາະ? ເອົາໃຫ້ລາວມາເຜົາອ້ອຍສວນລາວຫັ້ນນະ. ຄັກເນາະ ຖຽງ ເຖິດ ເຈົ້າຍ່າງມາບໍ່ເຖິດ ແຕ່ບ້ານພຸ້ນ? ປ້າ ຍ່າງລັດແນວນີ້ ກໍບໍ່ໄດ້ໄກ. ອັນເພິ່ນວ່າຢາກຊື້ລົດຖີບໃຫ້ເຈົ້າ ຕອນນັ້ນເຈົ້າຄືບໍ່ເອົາ? ຫຶ? ເຈົ້າກໍເອົາກ່ອນລົດຖີບ ເພາະມັນແລ້ວເພິ່ນຈະຊື້ໃຫ້ລົດຈັກກະ. ບໍ່ ບໍ່ ບໍ່ຢາກໄດ້. ໄປຊື້ຍ່າງຫຼາຍອັນຫຼາຍຢ່າງຫັ້ນເນາະເອີຍ. ໂອ້ ຍ່າງເອົານີ້ແຫຼະ. ມັນຈັ່ງແຂງແຮງເນາະ. ໂອ້ຍ ງ່າຍເດ້ ຄົນບໍ່ມັກສະໜຸກ. ຖ້າເບິ່ງສາວໃບອອກມາພີ່ນ້ອງເອີຍ ຊິເປັນເລື່ອງລາວໃໝ່ເດ້ບາດນີ້ ຊິບໍ່ຄືແບບເລື່ອງເກົ່າເນາະ ຕະກີ້ນີ້ ບາດນີ້ໃໝ່ ບາດນີ້ລາວມາ ອອກມາບາດນີ້ ບ່າວເທີດກໍຊິເປັນຄົນໃໝ່ກັນແລ້ວ ບ່າວເທີດກໍໄດ້ ບໍ່ເປັນໄດ໋ ບ່າວເທີດເອີຍ ຄົນເກົ່າເມຍອອກມາເດີ. ຄົນໃໝ່ແລ້ວເນາະ ເຮັດໃໝ່ແລ້ວ ບ່າວເທີດເອີຍ. ເດ້ ລາວກໍຄົນຄືກັນ ລາວເວົ້າມື້ນະຫາ ເລີ່ມໃໝ່ເຮັດໃໝ່ເດ້ ບ່າວເທີດເອີຍ ບໍ່ໃຫ້ເຂົາເວົ້າເຮົາຈັ່ງຊັ້ນຈັ່ງຊີ້ນະ ຕ້ອງເຮັດໃຫ້ໄດ້ ເທີດເອີຍ. ໄດ້ແລ້ວ ເພື່ອເຮົາຊິເປັນ ກຳລັງໃຈໃຫ້ ຄອບຄົວທີ່ສົມບູນແບບເນາະເທີດ. ຈັກໜ້ອຍນີ້ນາງໃບອອກມານີ້ ເຈົ້າກໍຊິມີລູກ ເປັນຄອບຄົວແລ້ວ ບາດນີ້ເຈົ້າກໍເປັນຫົວໜ້າຄອບຄົວເດ້ເທີດເອີຍ. ເມຍເພິ່ງພາ ອັນເຈົ້າກໍຕ້ອງຮັບຜິດຊອບເມຍ ຮັບຜິດຊອບລູກເດ້ບາດນີ້ຫາເນາະ. ບໍ່ແມ່ນເຈົ້າຢູ່ໂຕຄົນດຽວເຈົ້າໄດ໋ບາດນີ້ຫາ. ເຈົ້າຍັງຊິມີລູກມີເຕົ້າຢູ່ໄດ໋. ລູກເຂົາເຈົ້າກໍເບິ່ງຄືກັນໄດ໋ ເບິ່ງພໍ່ເບິ່ງແມ່ໄດ໋ລູກກະ. ເຮົາຫວ່ານສິ່ງໃດເຮົາກໍເກັບກ່ຽວສິ່ງນັ້ນ. ເຮົາຫວ່ານສິ່ງທີ່ດີ ເຮົາກໍເກັບກ່ຽວສິ່ງທີ່ດີ. ລູກກໍ ແມ່ນນັ້ນແຫຼະ ເຮົາເປັນແບບຕົ້ນແບບເອົາໃຫ້ລູກເບິ່ງໄດ໋. ເມື່ອເຮົາມີລູກແລ້ວກໍລູກເຂົາເຈົ້າກໍແນມເບິ່ງເຮົາ. ໂອ້ຍ ບັນຍາກາດຄັກຫຼາຍເນາະເທີດ. ບໍ່ມີຍຸງເດ້ ນອນຢູ່ ເນາະ. ບໍ່ມີ ບໍ່ມີບໍ່? ຢູ່ໃສເທີດ ຈະນອນຢູ່ໃສ? ຢູ່ຕົວນັ້ນບໍ່? ນີ້ຖຽງ ຮະ? ລຸ່ມພີ້? ຖຽງໃຜອັນນີ້ຫາ? ຖຽງລຸງແກ້ວ. ແຖວນີ້ຫັ້ນມີແຕ່ຄົນຮັກ ຖຽງນ້ອງລາວ ບ່າວເທີດເດ້ພີ່ນ້ອງເອີຍ. ມາຊິ ມີແຕ່ຄົນຮັກຄົນແພງລາວ ບ່າວເທີດລາວໄປທາງໃດ ມາລາວໃຫ້ໃຊ້ຕັດໄມ້ຕັດຕອກໃຫ້ລາວຕັດ. ເຮົາຂີ້ຄ້ານມາຮັບເຈົ້າເທີດເອີຍ ໄປເອົາຟືນລົງເຕົາ ເຮົາ ມັນໄກເດ້ ເພື່ອມາຮັບເຈົ້າ ເພື່ອມາສົ່ງເຈົ້າເທີດ. 17 ຫຼັກ ແຕ່ບ້ານບໍ່ນ້ອຍມາ ພື້ນກະຈົກແລ້ວເລີຍ ເຕົາກະຈົກແລ້ວເລີຍເທີດເອີຍ. ເປັນແນວໃດ ໄດ້ຈັກສອບ? ໂອ້ ໄດ້ຫຼາຍເຕີບໃດ ໄດ້ຫຼາຍໃດ. ບໍ່ໄດ້ເອົາລົງ ບໍ່ມີຜູ້ເອົາລົງ ບັດນີ້ຫາກັນຢູ່ໃນຫັ້ນເລີຍ. ຢູ່ໃນຫັ້ນແຫຼະ ພື້ນກໍເຕັມຢູ່ໃນເຮືອນບໍ່ນ້ອຍ ພື້ນເອົາລົງຖ່ານ ບໍ່ມີຜູ້ເຮັດ ບໍ່ນ້ອຍກໍບໍ່ໄດ້ເຮັດ ຜູ້ດຽວເນາະ ເຮັດ. ກໍຢາກມາຈອບເຈົ້າແຕ່ເຫິງແລ້ວພັດ ຢ້ານເຈົ້າຍາກວຽກ ບໍ່ຢາກສໍ້ເຈົ້າແບບນີ້ນະ ຢາກໃຫ້ເຈົ້າເຮັດວຽກແບບສະບາຍໃຈ. ຢູ່ໃນເຮືອນນີ້ຢູ່ໄປຊື່ແຫຼະ ບໍ່ມີວຽກ ກໍພໍດີໄປຂຸດເຕົາໃນຫັ້ນແຫຼະ. ຂຸດໃນໃສ? ໃນຫົວເຮືອນ ລາວບອກເຮັດ ມາປັນກັນກັບລາວນີ້. ຂອງໃຜ ຂອງປ້າສອນບໍ? ເອີ ປັນກັບຄົນເຄິ່ງ. ໄດ້ຈັກເທື່ອແລ້ວ ອັນ ຫາກໍຈົກເທື່ອໜຶ່ງ. ໄດ້ຈັກສອບ? ໝ່ອງ 15 ນີ້ແຫຼະ. ໂອ້ຍ 15 ສອບ ສອບປູນຫັ້ນເນາະ. ເອີ ທັນໄດ້ອັນນັ້ນດອກ. ສອບເທົ່າໃດເຂົາເຈົ້າຂາຍສອບປູນ? 40 ບໍ? 40 ພັນ. ລາວຫັ້ນແຫຼະເອົາ ຄັນອັນນັ້ນກໍໄດ້ ລາວກໍເອົາເງິນໃຫ້ເຈົ້າ. ບໍ່ໄດ້ເອົານຳລາວດອກ. ປະມັນຫັ້ນແຫຼະ. ໄດ້ຈັກສອບກໍ 15. 40 ກໍສອບໜຶ່ງ 20 ພັນ. ບໍ່ແລ້ວ ສອບ 40. 40 ແລ້ວກໍເອົາປັນກັບຄົນເຄິ່ງເດ້ ກໍເຈົ້າກໍໄດ້ 20 ພັນ ເອົາ ກໍ 3 ແສນບໍ? ແມ່ນບໍ? ຫຶ? ເຂົາໃຫ້ເຈົ້າ 3 ແສນບໍ? 15 ສອບໃດ. ເອີ 3 ແສນ. ບໍ່ທັນໄດ້ເອົານຳລາວເນາະ ຫາກໂຕບໍ່ໄດ້ຮ້າຍກໍມີນະ. ຈັກແນວໃດ ອັນເຮັດຖ່ານນະ ຮ້າຍບໍ່ໄດ້ເບິດໃນໃສກັນ ໜ້າພໍ່ເຖົ້າເງິນກໍບໍ່ເບິດ. ໂອ້ຍ ເທີດເອີຍ ມີອັນແລ້ວ ຮ້າຍໃນຫັ້ນກໍຮ້າຍບໍ່ທັນໄດ້ຫຍິບ ຊັ້ນນະ ຕັ້ງໄວ້ເລີຍມາພີ້. ຜູ້ ໂອ້ຍ ລາວໄປ ແຕ່ພໍ່ເທີດຮ້າຍເຮົາຍັງອັນນັ້ນເນາະ ພ້ອຍພຸ້ນແຫຼະ ເທີດເອີຍ ພ້ອຍຢູ່ ຍັງເຮືອນ ພ້ອຍບໍ່ເທີດເອີຍ ຍັງບໍ່ໄດ້ຫຍິບ. ຫຸຍ ຫາແນ່ ພຸ້ນແຫຼະ ຍາມມັນລົງນາພຸ້ນແຫຼະເນາະ ໄວ້ ເອົາໄວ້ດົນບໍ່ໄດ້ສອບນັ້ນ. ເອີ ມັນດອກເດ້. ທາງຫາກພື້ນນະລົ້ນນີ້ແຫຼະເທີດເອີຍ. ຫຶ? ພື້ນນະເຕັມໝົດ ເລີຍ ແຖວນະ ພື້ນຫຼາຍ. ໄປເອົາລົງໃຫ້ດອກ ລົ້ນເຕັມຈົນເບິດ ຖ້າມັນຫຼາຍ. ເພາະວ່າງານກໍຫຼາຍ ຊ່ວງນີ້ງານບໍ່ນ້ອຍກໍໄດ້ ເພາະເຮັດ ຊິເຮັດລູກຕິ່ງໃຫ້ແມ່ລິນນີ້ກໍ 400 ເນາະ 400 ແລ້ວກໍ 400 ລູກເດ້ພີ່ນ້ອງເອີຍ. ແລ້ວກໍງານລູກຄ້າບໍ່ນ້ອຍອີກ ກໍຫຼາຍບ່ອນເຂົາສັ່ງມາພຸ້ນແຫຼະ. ຈັກວ່າຮອດເດືອນ 5 ສົງການພຸ້ນແຫຼະ ຈັກຊິແລ້ວຫຼືບໍ່ເນາະ ເຮັດໃຫ້ລູກຄ້ານີ້ ງານ ລູກຕິ່ງຫຼາຍເນາະ. ແມ່ນ. ເຈົ້າສຽນບໍ່ເປັນເນາະເທີດ? ຮະ? ເຈົ້າຜ່າເປັນບໍ່ ຜ່າໄມ້ບໍ່ເທີດ? ໂຍ ກໍຊິພໍໄດ້ຢູ່ຫັ້ນແຫຼະເນາະ. ຜ່າໄມ້ບໍ່? ພໍໄດ້ຢູ່ເນາະ. ແຕ່ເລື່ອຍໄມ້ ເລື່ອຍຈັກອັນນີ້ຍັງເປັນເນາະ. ຜ່າໂຕະນີ້ນະ. ຜ່າໂຕະນີ້ ຖ້າຢ້ານມືເຈົ້າຂາດເທີດເອີຍ. ວ່າ ລະວັງເອົາແຫຼະເນາະ. ຈົວະຂາດ ອຸ້ຍ ນາງໃບຊິຮ້າຍອີກແລ້ວ ນິ້ວມືຜົວເຮົາໄປໃສ່ນິ້ວໜຶ່ງ ຕາຍຫ່າອີກແລ້ວ ອອກມາເປັນແນວເອື້ອຍແຫຼະ ເພິ່ນວ່າ ໂອ້ຍ ຕາຍໂລດ. ເຮົາບໍ່ທັນໄດ້ເຮັດເນາະ ເອົາເວີຍ ອັນເດ້ນ້ອຍນີ້ເດ້ ເບິ່ງເຂົາເຈົ້າເຮັດກໍ ຂ້ອຍນີ້ ຄິ້ວນີ້ເຫັນບໍ່ ແຕກຕາແຕກຕະພຶດຕະພື. ຫຼາຍໄດ໋ຂ້ອຍໄດ໋ ເພື່ອຊິມາເປັນ ທຳອິດຂ້ອຍກໍໄປເປັນລູກນ້ອງເຂົາຫັ້ນແຫຼະ ໄປແຕ່ເຊົ້າໆເນາະ ໄປປູກ ໄປ ມາແຕ່ພຸ້ນ ເຮົາກໍມາເລາະຂາຍໝາກແຕງ ຂ້ອຍກໍໄດ້ແຕ່ກີ້. ເອີ ລືມຖາມມາເທີດ ອັນ ມື້ນັ້ນໄປກິນລ້ຽງຫັ້ນເດ້ເນາະ ອາຈານກຸໄລຫັ້ນເດ້ ໄປກິນເຂົ້າປຸ້ນ ຈື່ບໍ່? ເປັນແນວໃດ ມີຄວາມຮູ້ສຶກແນວໃດໄປເລີຍ? ເປັນແນວໃດບໍ່ເທີດ? ລືມຖາມໄດ໋. ລືມ ຖາມລາວດູເຮີ້ຍ. ເປັນແນວໃດເທີດ? ຈັ່ງໃດເນາະ? ມ່ວນບໍ່? ມີຄວາມຮູ້ສຶກແນວໃດ? ມ່ວນແຫຼະເນາະ. ຄົນກໍອັນນັ້ນແຫຼະເນາະ ຫຼາຍປະມານນັ້ນ. ຄົນກໍຫຼາຍ. ໂອ້ຍ ເຈົ້າຂ້ຽວຢາກມາ ເຈົ້າຫາມື້ນະຮະ. ໂອ້ຍ ເປັນແນວໃດແຫຼະ ເພາະສັງຄົມມ່ວນບໍ່? ຮູ້ສຶກວ່າເປັນແນວໃດອາຈານ? ອັນເພິ່ນບອກເພິ່ນສອນຫັ້ນນະ. ກໍດີແຫຼະເນາະ. ເພິ່ນໄດ້ເປັນຄົນແຕ່ງເພງໃຫ້ນາງໃບຮະ. ເພິ່ນເປັນຄົນແຕ່ງເພງໃຫ້ນາງໃບເດ້ເທີດ ເພງຕົວເຕົາຖ່ານ ຕົວຈະຟັງນະ. ລາວແຕ່ງຖືກຂະໜາດເນາະ. ຖືກກັບຊີວິດ. ແລ້ວກໍ ຂ້ອຍຊິຖາມເຈົ້າ ເຈົ້າຟັງນະ ເປັນແນວໃດຄວາມຮູ້ສຶກ ເຈົ້າຄືໄຫ້? ເອີ ລາວແຕ່ງນະ ຄວາມຮູ້ສຶກມັນຕຳເຈົ້າບໍ່? ເຈົ້າເວົ້າສູ່ຟັງຄືບໍ່ເທີດ? ຄັກບໍ່ເທີດ ເພິ່ນແຕ່ງຮະ ຖືກກັບຊີວິດເຈົ້າເນາະ. ແລ້ວເຈົ້າກໍເລີຍໄຫ້ບໍ່? ກໍຂອງເພິ່ນເອົາຊີວິດເຈົ້າໄປແຕ່ງເປັນເພງຫັ້ນເດີເທີດ ມັນກໍຖືກແຫຼະ. ເປີດ ເຈົ້າຟັງແລ້ວເປັນຫຍັງເຈົ້າຄືໄຫ້ເທີດ? ເອົ້າ ເວົ້າອອກມາດູໃນໃຈເຈົ້າ. ມັນຕຳໃຈເນາະ. ມັນແບບວ່າຕຳໃຈເຮົາ ແຕ່ກີ້ແບບເຮົາໄປຢູ່ໃນໃສກໍມີແຕ່ຜູ້ໄລ່ໜີນີ້ ແຕ່ງມາມັນຖືກກະເດາະ. ເທີດ ແຕ່ກີ້ນະເທີດ ບໍ່ໄດ້ແມ່ນວ່າຊິເຕີມແຕ່ງ ຊີວິດຈິງໂລດ. ໂທລະສັບເຈົ້າເດ້ ມາດ້ວຍ. ບໍ່ເທີດ ເຮົາຢູ່ຫົວເທີດ ໂທລະສັບ ເຈົ້າ ອັນຕອນນັ້ນຫັ້ນນະ ເຂົາເຈົ້າໄລ່ເຈົ້າໜີ ແລ້ວເຈົ້າເມືອເຮືອນ. ແມ່ນ. ແມ່ເຈົ້າພັດບໍ່ໃຫ້ຢູ່ ເຈົ້າມີຄວາມຮູ້ສຶກໃດເທີດ ຕອນນັ້ນເທີດ? ໂຢ ໄຫ້ນ້ຳຕາຕົກໃນພຸ້ນແຫຼະເນາະເທີດ. ຈັກຊິພາເມຍໄປຢູ່ໃນໃສບາດນີ້. ນັ້ນແຫຼະ ບັດນີ້ຮະ ມີແມ່ ເຈົ້າກໍອຸກອັ່ງແລ້ວເນາະ ຕອນນັ້ນເນາະ. ເພິ່ນເມດຕາເຮົາ ເຮົາກໍຕັ້ງອົກຕັ້ງໃຈແລ້ວບັດນີ້ ຄືດິນເພິ່ນຊື້ໃຫ້ ເພິ່ນ ເຈົ້າບໍ່ມັກບ່ອນນີ້ ເພິ່ນຍັງຊິໄປຊື້ບ່ອນອັນ ບ່ອນເຈົ້າມັກຜູ້ໃດໃຫ້ຮະ ໃຫ້ປຸກເຮືອນໃຫ້ເຈົ້າຢູ່ຮະ ປານນັ້ນຜູ້ໃດແມ່ລິນນະ ປ້າ ໃຈເພິ່ນ ຍອມ ຍອມ. ລາວຍັງຊິປຸກເຮືອນໃຫ້ເຈົ້າເດ້ນີ້ ແມ່ລິນ ຊື້ລົດໄຖໃຫ້ເຈົ້າເນາະ. ຊື້ລົດໄຖໃຫ້ ແຕ່ວ່າເພິ່ນຍັງຊິໃຫ້ຖາມວ່າເຈົ້າມັກຢູ່ບໍ່ນະ ຢູ່ບ້ານນາເທິງ ຫຼືວ່າເຈົ້າມັກຢູ່ບ້ານນົກພຸງ ບ້ານແມ່ເຈົ້າຫັ້ນນະ. ເຈົ້າມັກບ່ອນໃດ ບັດນີ້ຫັ້ນນະ ຄັກແທ້ຫັ້ນນະ. ຢ້ານປຸກຢູ່ພີ້ ເຈົ້າພັດບໍ່ຢູ່ຫັ້ນນະເທີດ. ເຈົ້າຊິມັກຢູ່ບ້ານເຮົາບໍ່ນະ ແລ້ວເພິ່ນຊິປຸກໃຫ້. ເອີ ຢູ່ບ້ານເຮົາຫັ້ນແຫຼະ. ເຈົ້າມັກຢູ່ພຸ້ນບໍ່? ຫາຢູ່ຫາເງິນຫາຄຳຊິສະດວກສະບາຍກວ່າບໍ່? ອັນເຮັດປັນຫາກໍມັນກໍຫຼາຍຄົນເຮັດຄົນຫາ ມັນ ເພິ່ນກໍ ອັນນີ້ຄືໃຫ້ບ່າວນ້ອຍມາຖາມພີ່ນ້ອງເອີຍ ວ່າພໍ່ເທີດນີ້ມັກຢູ່ບ້ານນາເທິງບໍ່? ຄັນມັກແລ້ວເພິ່ນຈັ່ງຊິໄດ້ຕັດສິນໃຈ ຊິໄດ້ເຮັດເຮືອນໃຫ້ ຕົວນີ້ຫັ້ນນະພໍ່ເທີດ. ເມຍເຮົາເລີຍ ແລ້ວແຕ່ເມຍເຮົາເລີຍ. ຕ້ອງຖາມນາງໃບອີກເນາະ. ເຈົ້າຫາເມຍຢູ່ໃສກໍຢູ່ໄດ້ເນາະເທີດ ບໍ່? ເອີ ຢູ່ບ້ານກໍຄືເຫັນນັ້ນແຫຼະເນາະ ຢ້ານເຂົາເຈົ້າບໍ່ໃຫ້ຢູ່. ແຕ່ວ່າສຳມະໂນເຈົ້າຢູ່ພຸ້ນ ເປັນຫຍັງເຂົາເຈົ້າຊິບໍ່ໃຫ້ຢູ່? ເມຍເຮົາເດ້ ເຮັດໃບຍົກຍ້າຍມາ. ຄວາມຫັ້ນກໍຍັງອັນ ເຂົາບໍ່ເອົາເຮົາວ່າ. ແມ່ມັນໄດ້ລົງມາ ມາມອບ ມາມອບໃຫ້ຮະ ມອບໃຫ້ເຮົາ ແລ້ວພໍ່ບ້ານເຂົາບໍ່ຮັບ. ກໍເຂົາຊິບໍ່ຮັບ ເຮົາຍັງບໍ່ໄດ້ເຮັດໃບຍົກຍ້າຍເດ້ເທີ ເຂົາເຈົ້າກໍບໍ່ຮັບ. ເຮົາຜູ້ດຽວເພິ່ນເອົາ ວ່າແນວໃດເນາະ. ບໍ່ແລ້ວ ເມຍເຮົາເພິ່ນບໍ່ເອົາ. ບໍ່ແລ້ວ ໂຕນີ້ຫາຄືແບບວ່າແມ່ເຈົ້າບອກເຂົາວ່າບໍ່ໃຫ້ເອົາ ບໍ່ໃຫ້ເອົາ ແລ້ວຢ້ານຄາລາວນະເທີດ. ໂອ້ ແລ້ວຢ້ານແບບວ່າຄາລາວຫັ້ນນະ ລາວກໍເລີຍບອກເຂົາວ່າ ບອກເຂົາບໍ່ໃຫ້ເວົ້າວ່າເອົາຫັ້ນນະ. ມື້ແລງບໍ່ໄດ້ໜຶ້ງເຂົ້າແລ້ວເທີດ ກິນເຂົ້າອັນນີ້ເດີ. ເຂົ້າເຮົາ ເຂົ້າຝົນຕົກຮ່ຳເທີດເອີຍ ດຳເທີດເອີຍ ແມ່ເຈົ້າຫັ້ນແຫຼະໄປປັ່ນໃຫ້ເຮົາ. ໂອ້ຍ ວ່າ ເຂົ້າປຽກບໍ່? ເຂົ້າປຽກ ກິນກໍບໍ່ແຊບ ກິນເຂົ້າດຳແລ້ວເຮົາກໍ ງາມອີ່ຫຼີ ອ້ອຍ ຍອມຮັບເລີຍ. ໜ້າເດ້ເທີດ ຄືແປນເທີດ. ໃສ? ເດ້ ເອົາ ສວນດຽວ ຮະ? ມະຂາມ ມາຫັ້ນ. ເອີ ມະຂາມຫວານ. ຄືເຈົ້າຢູ່ແຖວນີ້ຫາ ເຈົ້າໄປນອນໃສກໍໄດ້ເບິດເນາະ. ເຈົ້າກໍດີເນາະເທີດເນາະ. ຮະ? ອັນນ່າ ເຂົາໃຫ້ໄປຂຶ້ນມະຂາມຫວານນີ້ ຮັບຈ້າງຂຶ້ນຂາຍ. ອັນນັ້ນເຂົາໃຫ້ແນວໃດ? ໂລໜຶ່ງ 20 ບາດ. ກະດົກບໍ່ລະມະຂາມ? ບໍ່ດົກດອກ ພໍໄດ້ຢູ່ດອກ. ຢ່າບອກເດີ ງ່າລະໜ້ອຍຮະ. ບໍ່ແລ້ວ 13,000 ວິວເດ້ພີ່ນ້ອງເອີຍ ເພງເຕົາຖ່ານ. ປາໂທ້ 13,000 ວິວ ເພງເຕົາຖ່ານ ເພງສາວໃບ ເຕົາຖ່ານບັນດານຮັກ. ເມືອບໍ່ເຮົາກັບບັດນີ້ ພາກັນມາແຕ່ພຸ້ນ ມາແຕ່ພຸ້ນເລີຍ ມາພີ້ເລີຍ. ມາຫາເຈົ້າແລ້ວ ຢ້ານຕີນໄກ່ນີ້ ເພິ່ນຊິໄປຫາລາວ ຢ້ານມັນບຸ ມາໄປໃຫ້ບ່າວເທີດໄດ້ຫວານີ້. ບໍ່ພໍ້ເຈົ້າ ຂ້ອຍກໍຊິຕອກກັບສາວແຫຼະ. ໃຄແຕ່ພໍ້ບ່າວເທີດເນາະ ມີຜູ້ກິນແລ້ວບັດນີ້. ພີ່ນ້ອງເອີຍ 13,000 ວິວ ໄດ້ຢູ່ຈັກຫຼຽນວະນີ້? 13,000 ວິວ ໄດ້ຢູ່ຫົກຫຼຽນ ພີ່ນ້ອງເອີຍ ເພງນີ້. ຂອບໃຈ FC ສາວໃບທີ່ ຂອບໃຈເດີ ເຂົ້າມາຮັບຊົມອັນເພງເຕົາຖ່ານ ພີ່ນ້ອງເອີຍ. ລາຍໄດ້ສ່ວນນີ້ເຮົາກໍຊິໄປມອບໃຫ້ສາວໃບ ໃນຊີວິດເຈົ້າຕະກີ້ ກັບບ່າວເທີດນັ້ນແຫຼະ ພີ່ນ້ອງເອີຍ. ໂອ້ຍ ຢູ່ເບິ່ງນະ ຊິໃຫ້ ຂອບໃຈອາຈານກຸໄລເນາະພີ່ນ້ອງ ທີ່ເພິ່ນແຕ່ງເພງນີ້ຂຶ້ນມາ ເປັນເພງທີ່ແຕ່ງຂຶ້ນມາຈາກຊີວິດຂອງສາວໃບກັບບ່າວເທີດ. ນັ້ນແຫຼະ ກໍເປັນນັກຮ້ອງໂດຍທີ່ບໍ່ໄດ້ຕັ້ງໂຕ. ໂອ້ຍ ນັກຮ້ອງແບບບໍ່ໄດ້ຕັ້ງໂຕເນາະ. ນັກຮ້ອງຈຳເປັນເລີຍນີ້ຫາ ນັກຮ້ອງຈຳເປັນນີ້ພີ່ນ້ອງເອີຍ. ສາວໃບຮ້ອງບໍ່ໄດ້. 13,000 ວິວ. ຂອບໃຈ FC ຂອງອັນສາວໃບຫຼາຍໆເດີ ທີ່ເຂົ້າມາຮັບຊົມ ລາຍໄດ້ຈາກຕົງນັ້ນກະ ສາວແຫຼກັບບ່າວນ້ອຍກໍຊິມອບໃຫ້ນ້ອງ ພີ່ນ້ອງເອີຍ. ແລ້ວນ້ອງອອກມາເນາະ ແລ້ວນ້ອງອອກມາ ສາວແຫຼກໍຊິເປັນ ແບບວ່າເປັນຄົນມອບໃຫ້ນ້ອງເອງ ລາຍໄດ້ຈຸດນີ້ ມັນຊິໜ້ອຍຊິຫຼາຍກໍຢ່າໄປນີ້ຫັ້ນນະ. ມອບໃຫ້ສາວໃບ ລາວຢາກອັນນັ້ນເນາະ. ມ່ວນ ຕອນນັ້ນນະເທີດ ເທີດ ຕອນທີ່ເພິ່ນ ໂອ້ຍ ມາຫານ້ຳຕາກ້ຳໜ້ວຍນີ້ ຕອນທີ່ເພິ່ນຈູດອັນກົກໄຜ່ຫັ້ນນະເທີດ ຟັງເພງແລ້ວໄຫ້ເລີຍພີ່ນ້ອງເອີຍ ບ່າວເທີດ. ມັນຊຶ້ງເນາະ ຊຶ້ງເລີຍເນາະ. ມັນຖືກກະດອກ ເນາະ ມັນຖືກເນາະ. ອາຈານກຸໄລກໍໃຫ້ບ່າວນ້ອຍມາຫາແດ່ ໃຫ້ມາສຳພາດບ່າວເທີດແດ່ນະ ເພິ່ນກໍຄິດຮອດເຈົ້າ ມາເປີດເພງໃຫ້ບ່າວເທີດຟັງແດ່ນະ. ມາຫາໃຫ້ບ່າວເທີດໄຫ້. ບ່າວນ້ອຍກໍຍັງໄຫ້ຢູ່ພີ່ນ້ອງເອີຍ ຕອນນັ້ນອອກໃຫ້ສາວແຫຼມາເຮັດ MV ທຳອິດ. ດຽວນີ້ລືມແລ້ວ ດຽວນີ້ບ່າວນ້ອຍລືມແລ້ວ ດຽວນີ້ ແບບສາວໃບລາວກໍເປັນຄົນໃໝ່ເນາະ. ເບິ່ງລາວເຕັ້ນ ຈັກຈັກຍະຍະ. ເພິ່ນວ່າເທີດ ນັ້ນແຫຼະ ເຮົາຂໍນຳເດີແຫຼະເດີ 3 ເດືອນ. 3 ເດືອນເພິ່ນວ່າ ເຮົາຂໍນຳຫຼາຍໆເດີແຫຼະເດີ ເພິ່ນວ່າ 3 ເດືອນ. ຕອນໜ້າພາອາເບີຍໄປຢ້ຽມເດີເທີດ ໂຕກໍເຫັນບໍ່ ອັນນ່າ ອາເບີຍມາ? ບໍ່ເດ້ ບໍ່ໄດ້ເຫັນຊ້ຳ. ໂອ້ຍ ບ່າວເທີດໄຫ້ນະພີ່ນ້ອງເອີຍ ຟັງເພງຍາມໃດເລີຍ ເມືອ ຊິໄດ້ເມືອປະບ່າວເທີດໄດ້ບັດນີ້. ເຂົາເຈົ້າເວົ້າ ຮະ? ໄດ້ຍິນແຕ່ເຂົາເຈົ້າເວົ້າວ່ານ້ອງອາເບີຍມາ. ລົງມາຍັງ ລົງມາຢ້ຽມຊຸມເຈົ້າຫັ້ນແຫຼະ ມາຢ້ຽມນາງໃບຫັ້ນແຫຼະ. ຈັກໂມງແລ້ວຕອນນີ້? 6 ໂມງ 4 ນາທີ 6 ໂມງ 4 ນາທີ. ເພື່ອບ່າວນ້ອຍກັບເມືອກໍ 7 ໂມງ. ມືດ ມືດ ເນາະ ມືດເພື່ອຮອດຫາເທີດເອີຍ. ເຮົາລະສະອອນອ້ອຍນີ້ເທີດເອີຍ ຄືມັນງາມເດ້. ເອົ້າ ດິນໃໝ່ເນາະ ນີ້ເຮົາກໍປູກປີແລກ. ຂຽວເບິ່ງແດ່ຫາ ເພື່ອລູກມັນອອກມານີ້ບໍ່ໄດ້ເວົ້າເນາະເທີດເນາະ. ສີມືບ່າວເທີດໄດ໋ນີ້ ພີ່ນ້ອງເອີຍ ເປັນຄົນປູກ. ຂຽດຫຼາຍໆນີ້. ຂຽດຫຼາຍບໍ່? ຢາກກິນຂຽດຄາຄຳເທີດ. ມັນຮ້ອນແດ່ຫວາ ນ້ຳມັນເຍືອງນະ. ໄດ້ຫຼາຍບໍ່ຂຽດ? ຂາຍບໍ່? ຂາຍບໍ່? ໜາ ເມືອໄປໃຫ້ເຂົາເຈົ້າແຈ່ວນີ້ ແກງສູ່ກິນຫັ້ນແຫຼະ. ໄປຊື້ເດ້. ເຮົາກໍຊິໄດ້ກັບແລ້ວ. ຍາວເລີຍໄດ໋ພີ່ນ້ອງ. ອັນນັ້ນກໍເຈົ້າຊື້ໄປຄຸກຢູ່ນະເທີ. ແມ່ນບໍ່? ກໍຍາວແລ້ວ. ສູ້ໆເດີ ອົດທົນ. ສູ້ໆ ເພື່ອສາວໃບ ເພື່ອອະນາຄົດເຈົ້າແຫຼະ. ເພື່ອອະນາຄົດເຈົ້າກັບສາວໃບຫັ້ນແຫຼະ. ອອກມາໄວໂພດ ມັນກໍຊິປານນັ້ນ ເຫັດລະໂງກເຕະຕອນມັນບານແລ້ວ. 6 ເດືອນຫັ້ນແຫຼະເນາະ ກຳນົດເຂົາ 6 ເດືອນກໍອອກມາ. ແລ້ວແຕ່ແລ້ວເນາະ. ກະເທີດກະ ເຮົາອົດມາ 3 ເດືອນແລ້ວ ເຮົາອົດອີກ 3 ເດືອນ ເປັນຫຍັງຊິອົດບໍ່ໄດ້ເນາະເທີດເນາະ. ພໍດີອັນສົງການ ສົງການພໍດີເນາະ. ພໍດີອອກມາໄປຫຼິ້ນສົງການເທີດເອີຍ. ໄປຫຼິ້ນໄປທ່ຽວສົງການໄດ໋ ໄປບໍ່ປີນີ້? ໄປບໍ່? ແມ່ນບໍ່ເຮີ້ຍ ຮອດສົງການບໍ່? ຈັກລະໄປເດືອນໃດວະ? ສີ່ ຫ້າ ຫົກ 2 ເດືອນແລ້ວເດ້ນີ້ເນາະ. ສອງແລ້ວບໍ່? ສອງ ສາມ ເບິ່ງ ຮອດບໍ່ ສົງການນີ້ອອກມາບໍ່? ຈັກເດືອນແລ້ວວະ? ຄັນອອກມາຊິພາໄປທ່ຽວສົງການນີ້. ລົງນານີ້ແຫຼະ ເລີ່ມລົງນາ ເດືອນ ຫົກ ລົງນາເນາະ. ພໍດີ ເຈົ້າກໍຢາກເຮັດໄຮ່ເຮັດນາຢູ່ບໍ່ເທີດ? ເຮັດແຫຼະ ຄັນມັນມີເນາະ. ຄັນມີລະເຮັດເນາະ ໄຖໄຮ່ໄຖນາຮັບຈ້າງເນາະ. ມີລົດໄຖກໍຊິໄດ້ໄປໄຖນາ ຄືຢູ່ບ້ານເຮົານີ້ ຄືນາບ່າວນ້ອຍນີ້ກໍ ບໍ່ ນາເຂົາເຈົ້າບໍ່ເຮັດຫາຫຼາຍເນາະເທີດເນາະ. ຫຼາຍ. ຄັນນີ້ກໍມີລົດຖອກລົດໄຖເຮັດ ມັນບໍ່ຍາກນະເຮັດ. ກໍໄດ້ ມັນມີແນວຫາ ເຮົາຢູ່ຫາກິນເນາະ. ອັນນີ້ ໂອ້ຍ ໃສ່ຫຍັງກໍບໍ່ມີເນາະ ກະປັ້ນຫຼອດ ມັນຊິເປັນວ່າຖ້າ ເວົ້າງ່າຍ ເຮົາບໍ່ມີເດ້ ກໍ ຊິມາຄຶດ ຄຶດກໍຄຶດໄດ້ຢູ່ ເວົ້ານີ້ນະ ກໍປັ່ນຫຼອນ ສົມມຸດໝໍໃຫ້ໄມ້ເນາະເທີດ. ເອົາແມ່ ເພາະວ່າ ໂອ້ຍ ແບກ ແລ້ວບໍ່ມີປັນຍາ ແບກມາສ່ຳແຂ້ງກໍຊິຕາຍແລ້ວເນາະ. ລົດເຖົ້າລົດໄຖ ແມ່ນຫັ້ນແຫຼະ ກໍບໍ່ມີຈັກ ຄິດວ່າບໍ່ມີຫຍັງກໍບໍ່ເຫັນເນາະ ຄິດວ່າ ມັນບໍ່ ບໍ່ໄດ້ເທີດເອີຍ ຢູ່ບ້ານເຮົາເທີດ ໄປຮັບຈ້າງຕັດອ້ອຍນະ ເຂົາເຈົ້າໄປສອງຜົວເມຍໄດ້ມື້ໜຶ່ງ 500,000 ບໍ່ໄດ້ເທີດ. ມື້ລະ 500,000 ໄດ້ ຕັດອ້ອຍໃນບ້ານໄດ້. ອັນຂຶ້ນອ້ອຍນີ້ ຂຶ້ນອ້ອຍຄືລົດເຮົານີ້ຂຶ້ນໃນຖ້ຽວໜຶ່ງຫາ ລົດລະແສນ ມື້ໜຶ່ງຫາສາມຖ້ຽວເດ້ ກໍມື້ໜຶ່ງ 300,000 ເນາະ. ເມຍອີກເດ້. ບັດນີ້ເຮົາຂຶ້ນແລ້ວ ແລ້ວເຂົາເຈົ້າໄປສົ່ງຢູ່ໂຮງງານ ເຮົາກໍນັ່ງຖ້ານະເທີດ ເຮົາກໍໄດ້ພັກຜ່ອນ ແປັບດຽວ. ເອີ ເຂົາອອກມາເຮົາກໍຂຶ້ນ ມັນບໍ່ໄດ້ເມື່ອຍໄດ້ປານໃດ ເຮົາແບກທະລະມັດ ໄດ້ມື້ໜຶ່ງ 300,000 ເດ້. ມີແຕ່ໄປຕັດອ້ອຍເຮົາເນາະ ຈັກໜ້ອຍ ຕັດແລ້ວບໍ່? ຈັກໜ້ອຍ ໄປຕັດຊ່ອຍເຮົາເດີ ໄປຕັດຊ່ອຍເດີ ທິດໜ້າຊິຮືນີ້ເດີ. ເອີຍ ລືມບອກໄດ໋. ເອີ ໄປຕັດຊ່ອຍເຮົາ ໃຫ້ເຈົ້າໄປນອນຢູ່ພຸ້ນ ຕັດອ້ອຍຢູ່ພຸ້ນ. ອ້ອຍຈັກໄຮ່ເອີຍ? ສົມມຸດວ່າມື້ໜຶ່ງນີ້ຈະໄດ້ ສົມມຸດວ່າຈະໄດ້ 150,000 ນີ້ ເຮົາຊິໃຫ້ເຈົ້າແຕ່ 50,000. ກໍໃຫ້ເຈົ້າ 50,000 ແສນໜຶ່ງ ແສນໜຶ່ງ ອັນນີ້ເຮົາຊິເກັບໄວ້ໃຫ້ເຈົ້າ ໂຮມໃຫ້ເຈົ້າ ບັດມື້ຈະແລ້ວແລ້ວເຮົາຊິເອົາໃຫ້ເຈົ້າ. ແມ່ນ ບັດຕົວນັ້ນເດີ ຂ້ອຍຊິຈົດເປັນບັນຊີເຈົ້າໄວ້ ລາຍລະອຽດ ເພາະວ່າຄັນເຮົາໃຫ້ເຈົ້າເບິດ ເຈົ້າໃຊ້ເບິດເທີດເອີຍ ເຈົ້າບໍ່ຈັກເກັບ. ແມ່ນ ໂອ້ຍ ຂ້ອຍ ສົມມຸດເຈົ້າໄດ້ 150,000 ເກັບໄວ້ແສນໜຶ່ງເນາະ ເຈົ້າໄດ້ 200,000 ນີ້ ຕົວນີ້ໄດ້ເທີດ ກໍເກັບໄວ້. ເຮົາຫາເງິນນະ ເຮົາຕ້ອງຮູ້ຈັກເກັບ ສົມມຸດເຮົາໄດ້ແສນໜຶ່ງນີ້ ເຮົາຕ້ອງແບ່ງໄວ້ເຄິ່ງໜຶ່ງ ແມ່ນ ຫຼືວ່າ 20,000 ແບບນີ້ເດີເທີດ ແບບແຫ່ໄວ້ເວລາເຮົາບໍ່ໄດ້ເຮັດງານເດ້ ແບບນີ້ ຄືແຕ່ກີ້ເນາະເຮີ້ຍ. ເອີ ຄັນເຮົາເກັບງ່າຍໆ ມັນກໍເບິດແລ້ວ. ແຕ່ກີ້ນີ້ ຄືວ່ານ້ອຍສາວແຫຼນີ້ ແຕ່ກີ້ຂ້ອຍມີເງິນ 1,000 ກີບໄດ້ບໍ່ເທີດ ເອີຍ 1,000 ບາດ ພີ່ນ້ອງເອີຍ ຈຸດເລີ່ມຕົ້ນເລີຍເນາະ ເຮົາແຕ່ກີ້ນະ ມີເງິນ 1,000 ບາດໄດ້ ຂ້ອຍເກັບ ຂ້ອຍ ໄປຊື້ໃນໝາກແຕງ. ແມ່ນ ມີເງິນ 1,000 ບາດ ອັນບ່າວນ້ອຍໄປຊື້ໃນໝາກແຕງຢູ່ທາດພະນົມມາປູກ ມາປູກໝາກແຕງ ແລ້ວກະ ແລ້ວກະໄດ້ປະມານ 4 ລ້ານ ໄດ້ 4 ລ້ານ 4-5 ລ້ານ ມາຂາຍ ບ່າວນ້ອຍເລາະຂາຍເບິດໃນເຊໂນນະ ພີ່ນ້ອງເອີຍ ບ່າວນ້ອຍໃສ່ສະເຫຼັ້ງໄປເລາະ ໄດ້ 4 ລ້ານ ສາວແຫຼກະເກັບໝາກແຕງຖ້າ 4 ລ້ານ ແລ້ວກະເກັບໄວ້ຊື້ຢູ່ຊື້ກິນ ແລ້ວກະ ແມ່ນ ເອົາໄປຊື້ມາປູກອີກ ເອົາມາຊື້ມາປູກອີກ ເງິນຕົວໜ້າໝູນ ສ່ຳເຮົາເຮັດໄດ້ ພີ່ນ້ອງເອີຍ ໝູນໄປໝູນມາແຫຼະ. ບັດນີ້ເນາະ ແຫຼະ ເລີ່ມວ່າໄດ້ຫຼາຍແລ້ວ ເຮົາກະ ອັນນັ້ນເຮົາກໍໄປຊື້ອັນໃນມະເຂືອເນາະ ໃນມະເຂືອບາດນີ້ ສອງປ໋ອງ ບາດນີ້ມາ ສອງປ໋ອງມາປູກ ມາຂາຍແລ້ວໄດ້ 28 ລ້ານ 28 ລ້ານ ບ່າວນ້ອຍປູກມະເຂືອປະມານຮອດບໍ່ໄລ່ໜຶ່ງ ປະມານໄລ່ປາຍ ແລ້ວກໍໄດ້ອັນນັ້ນແລ້ວ ເຮົາກໍປູກອັນນັ້ນອີກ ໝາກສາລີ ໝາກສາລີກໍໄດ້ ໝາກຖົ່ວ ປະມານ ບາດນີ້ເນາະ ປະມານ 6-7 ລ້ານນີ້ແຫຼະ ໝາກສາລີ ແລ້ວກໍໝາກຖົ່ວຂະຫຍາຍ ແບບ ຂະຫຍາຍອອກ ເຮົາເຮັດແຕ່ອິດນ້ອຍໆເດ້ເທີ ຂະຫຍາຍທຸລະກິດ ແລ້ວກໍຂະຫຍາຍອອກ ແລ້ວກໍບ່າວນ້ອຍໄປສຽນລູກຕິ່ງເດ້ພີ່ນ້ອງ ໄປສຽນຢູ່ແກ້ງກະເບົາແຫຼະ ໄປເປັນລູກນ້ອງ ຫຼັງຈາກສຽນລູກຕິ່ງໄດ້ເງິນມາຕອນແລງແລ້ວ ບ່າວນ້ອຍກໍມາເອົາໝາກເຂືອໝາກແຕງໄປຂາຍອີກແບບນີ້ນະ ແບບມັນກໍຊິຕໍ່ຍອດແບບນີ້ ມັນຈັ່ງຊິໄດ້ບໍ່ເທີດເອີຍ ແຕ່ກີ້ເນາະ ເຮົາເຮັດແບບນີ້ໄດ໋ພີ່ນ້ອງເອີຍ ບໍ່ ສາວແຫຼກໍຈົດບັນຊີໄວ້ ເກັບ. ບໍ່ ອັນຕອນເລີ່ມແລກເທີດ ເຮົາຢາກຮູ້ວ່າໄປຂາຍໝາກແຕງ ອັນນັ້ນ ສົມມຸດມື້ນີ້ຫາໄດ້ອັນ 200,000 ມື້ນີ້ນະ ເຮົາກໍມາຈົດໃສ່ຄາງເຮືອນ ຈົດໃສ່ຄາງເຮືອນ 200,000 ແຫຼະ ມື້ໃໝ່ໄປຂາຍອີກ ເຮົາກໍບວກອີກນະຫະ ເຮົາມາເບິ່ງ ເອີ ເຮົາລະຢາກຫົວແບບມັນມ່ວນ ໄດ້ເງິນ ພໍໄດ້ເງິນໂຕອີກເທີດ ເພິ່ນກໍນັບລົບໄປລົບມາ ດີໃຈເງິນແພງຫັ້ນນະ ບໍ່ຢາກຊື້ຫັ້ນນະ ແຕ່ຢາກຫົວໃດ ເອີ ວ່າ ເຈົ້າກໍເກັບເລີຍເນາະ ຢູ່ເຮືອນເນາະ ເກັບໃສ່ຖົງຖ້າໄດ້ ສາວແຫຼນະ ຂ້ອຍມາຂາຍຢູ່ເຊໂນ ຢູ່ໂຮງງານນິຄອນເນາະ ປີນະ 4 ໂມງ ບ່າວນ້ອຍມາຂາຍ ເຂົາມາຊື້ນີ້ເບິດເນາະ ເບິດ ເບິດ ພີ່ນ້ອງເອີຍ ບໍ່ພໍກັນ ຂາຍນີ້ແຖມນຳເດີເທີດເອີຍ. ບ່າວນ້ອຍມາຂາຍໃນເຊໂນອີກ ຕະຫຼາດເຊໂນ ຖົງໜຶ່ງບໍ່ໄດ້ແພງເລີຍ ຖົງໜຶ່ງ 5,000 ກີບ ເຕັມສະເຫຼັ້ງຂ້ອຍໄດ໋ ສາມຖົງ 10,000 ກໍຂາຍເທີດເອີຍ ເອົ້າ ແຈກເຂົາເຈົ້ານຳ ໂອ້ຍ ຖົງ 5,000 ແຕ່ວ່າບ່າວນ້ອຍອັດໄປນີ້ໃຫ້ມັນໄດ້ 100 ຖົງເນາະ 100 ຖົງກໍ ມື້ໜຶ່ງ 500,000 ລົບຄ່ານ້ຳມັນອອກ ຍັງຢູ່ ຄ່າກິນຄ່າຢູ່ກໍຍັງເຫຼືອຢູ່ 400,000 400,000 ບ່າວນ້ອຍໄດ້ເງິນມາກໍໃຫ້ສາວແຫຼເກັບໄດ໋ ບໍ່ມີຈັກກີບໃຫ້ເພິ່ນນະເທີດເອີຍ ຂ້ອຍບໍ່ເກັບເງິນໃດ໋ ໃຫ້ເມຍເກັບ ບໍ່ມີຈັກກີບແລ້ວເພິ່ນ ແບບນັ້ນໄດ໋ຊີວິດຂ້ອຍແຕ່ກີ້ນະ ເພື່ອຊິມາຮອດຈຸດນີ້ໄດ້ ບໍ່ເທີດເອີຍ ແລ້ວເກັບໄປເກັບ ເລີ່ມຈາກ 1,000 ບາດນີ້ແຫຼະ ຄ່ອຍຂະຫຍາຍ ຂະຫຍາຍ ຂະຫຍາຍໄປເລື້ອຍໆ ແບບນີ້ມັນກໍມີເອງ ຜູ້ໜຶ່ງເກັບບໍ່ໄດ້ ຜູ້ໜຶ່ງເກັບກໍຍັງໄດ້ເນາະ ນັ້ນ ເພິ່ນເກັບ ຄົນເຮົາມັນບໍ່ແມ່ນຊິມີປຶບບາດດຽວເນາະ ເອີຍ ບໍ່ມີໃດ ເຮົາຕ້ອງເກັບ ໄດ້ເກັບຫ້າ ເກັບ 10 ປີນີ້ເຮົາຄິດວ່າເຮົາຊິເອົາຫຍັງນໍ ແລ້ວເຮົາກໍຄິດມາລົມກັນ ຍາມນອນນີ້ເຮົາລົມກັນກັບເມຍເຮົາວ່າ ເຮີ້ຍ ເຮົາຊິເຮັດຈັ່ງໃດຈັ່ງໃດ ລົມປຶກສາກັນໄດ໋ ຄືຂ້ອຍກັບສາວແຫຼນີ້ລົມກັນໄດ໋ ຍາມນອນ ສົມມຸດຄືເຈົ້ານີ້ນະເທີດ ແບບວ່າເຈົ້າບໍ່ໄດ້ເຮັດນານີ້ ເຈົ້າຫາເງິນມາ ຫາເງິນມາເຈົ້າກໍຊື້ເຂົ້າແມ່ນບໍ່? ບັດນີ້ເຮົາກໍວາງແຜນແລ້ວ ສົມມຸດເຮົາເຮັດນາ ອັນນັ້ນເຮົາໄດ້ແລ້ວເຂົ້າກິນເນາະ ບັດ ແນວກິນບັດນີ້ນະເພື່ອນ. ເຮົາຫາເງິນ ມັນກໍໄດ້ເກັບນຳ ມັນກໍໄດ້ເກັບຢູ່ແລ້ວເນາະ. ກໍໄດ້ເກັບ ເຮົາບໍ່ເຮັດໄຮ່ເຮັດນາແລ້ວ ມັນກໍມີແຕ່ຫາເງິນຊື້ເຂົ້າໄປເລື້ອຍໆ. ໂອ້ ກໍຊື້ເຂົ້າບໍ່ຢາກໄຫວເດ້. ບໍ່ໄຫວ. ຊື້ເຂົ້າ ສອບໜຶ່ງຫົກເຈັດແສນພຸ້ນ. ເຮົາຊື້ນີ້ກິນແຊບເນາະ. ເຮົາຊື້ຄືກິນໃຫ້ເບິດດຸດດຸດເນາະເທີດ. ມັນແຮງຊິເບິດ ໝູແຮງຂຶ້ນລາຄາອີກເນາະ. ວ້າວ. ໂອ້ຍເນາະ. ເຫັນພາສາໃກ້ຊິລົງນາແພງໆ. ມັນກໍແນວນັ້ນແຫຼະເທີດເອີຍ. ມັນກິນແຊບໄດ໋ພີ່ນ້ອງເອີຍ. ເຂົ້າເຮົາຊື້ນີ້ແປັບດຽວກໍເບິດ. ຄຳແນວເຮົາຂາດບໍ່ໄດ້ເນາະເທີດ. ເຂົ້າເນາະ. ຄັນມີເຂົ້າເຕັມເລົ້ານີ້ ເຮົາ ຊິເອົາຊີ້ນມາກໍກິນບໍ່ແຊບ ເຂົ້າກໍມັນ ເຮົາມີເດ້. ຄັນບໍ່ມີນີ້ ໂອ້ຍ ແຮງແຊບ. ເຮົາຍັງວ່າມີທາງເຮັດທາງຫາຫຼາຍໆຢ່າງເນາະ. ແມ່ນນະ. ນີ້ແຫຼະ ບໍ່ເທີດ ອົດເອົາເດີ ບໍ່ເທີດເດີ. ຂ້ອຍເບິ່ງຂ້ອຍຫັ້ນແຫຼະເປັນຕົວຢ່າງ ບໍ່ເທີດເອີຍ. ເຈົ້າເຫັນແຕ່ກີ້ເນາະ ຂ້ອຍເຮືອນຂ້ອຍເນາະ ຂ້ອຍຢູ່ຕູບ ບໍ່ນ້ອຍກໍຢູ່ຕູບ ບໍ່ເທີດກໍເຫັນເນາະ ແຕ່ກີ້ເນາະ ມາຢູ່ກັບສາວແຫຼເນາະ. ອອກມາຢູ່ສວນນີ້ ຢູ່ຕູບເນາະ ແຕ່ກີ້ເຂົາປູກໝາກແຕງເນາະ. ຊິອອກແລ້ວ. ຊິອອກແລ້ວຫວາ? ໂດຍ ໄປ ຄ່ຳແລ້ວ. ຄ່ຳແລ້ວເນາະ. ຊິໄດ້ກັບກ່ອນເດີ ບັດນີ້ເດີ. ເອົ້າ ພີ່ນ້ອງເອີຍ ຄລິບນີ້ກໍຍາວເລີຍເດີ ພີ່ນ້ອງ. ບ່າວນ້ອຍກໍ ເອົາເງິນມາໃຫ້ບ່າວເທີດ. ເອົາ ໃຫ້ຫຍັງອີກ? ບໍ່ເອົາເນາະ. ໄວ້ ໄວ້. ບໍ່ເອົາ ບໍ່ເອົາ ບໍ່ເອົາ. ພີ່ນ້ອງເພິ່ນບໍ່ເອົາ. ບໍ່ເອົາ ບໍ່ເອົາ. ເອົາໄວ້ໄປຢ້ຽມນາງໃບເນາະ. ໂອເຄ. ເອົາ ຊະ ເຮີ້ຍ ມາລາພີ່ລານ້ອງກ່ອນເຮີ້ຍ ຈົບຄລິບແລ້ວໄດ໋ບັດນີ້. ເອົ້າ ພີ່ນ້ອງເອີຍ ຄລິບນີ້ກໍບ່າວນ້ອຍກໍຄ່ຳມືດແລ້ວ ຊິໄດ້ກັບເມືອເຮືອນກ່ອນ ພີ່ນ້ອງ. 7 ໂມງເພື່ອຮອດເຮືອນກໍໄດ້. ຂຶ້ນໄປພຸ້ນກໍໄດ້. ຂອບໃຈພີ່ນ້ອງເດີ ຜູ້ທີ່ເຂົ້າມາຮັບຊົມຊ່ອງບ່າວນ້ອຍບ້ານນາກັບສາວແຫຼ. ຂໍໃຫ້ພໍ່ແມ່ພີ່ນ້ອງທຸກຄົນຈົ່ງມີສຸຂະພາບເຂັ້ມແຂງ ລ່ຳລວຍ ລ່ຳລວຍເບິດສູ່ຜູ້ສູ່ຄົນເດີ. ສຳລັບຄລິບນີ້ ສະບາຍດີ ສະບາຍດີ. ເດ້ ນີ້ເລີຍ ຖອຍໄປຖອຍມາໃນນີ້ກໍໄດ້ເລີຍນີ້ ຄັນວ່າອັນນັ້ນ.